ສະບາຍດີເບິດທຸກຄົນ ມາກິນຕຳບັກຫຸ່ງກັບທອດລູກຊີ້ນມື້ນີ້ ມາເດີ ກິນນຳກັນ. ໃສ່ມືເລີຍບໍ ມັນຈັ່ງຄັກ. ເຜັດໃດ໋. ມາເດີ ມາເດີ ບໍ່ໄດ້ເຮັດຄລິບຫຼາຍມື້ລະ. ເຜັດຈິ ຫວັງມັນຊິດີໃສ່ຕາ. ມາເດີ ກິນເພື່ອຊີວິດ. ເປີດພັດລົມໃສ່ ສຽງມັນດັງ. ລົມແຮງ. ແມ່ວັນ. ເລີ່ມມີອາການລະ. ຄັກໆໆ. ຂ້ອຍກໍວ່າຊິບໍ່ເຮັດເຜັດແລ້ວເດ້. ເຜັດລະ ເຜັດແລ້ວ. ລວກຕັກນ້ຳ. ຮະ? ແບບນີ້ມັນຈັ່ງຄັກ. ຮຸ່ງຮ້ອນແລ້ວບັດນີ້. ເປັນຫຍັງ? ລິບຕອນຫວາ? ຕອນເອົາໄປຂອງຕົວເອງໝົດ. ຈີກເລີຍ ມາ ຊິຈີກໃຫ້. ຈີກຕອນອອກສື່. ຜູ້ໃດບໍ່ກິນປາແດກກໍອາດຈະວ່າ ເປັນຕາຂີ້ດຽດ ອັນຫຍັງຊີ້. ຖ້າຜູ້ໃດກິນກໍຈະວ່າຖືວ່າທຳມະດາເດີ ຈີກຕອນນີ້ເດີ. ຈີກຕອນໃຫ້ລົດຊາດເພີ່ມຂຶ້ນອີກເດ້ຫັ້ນ ແຊບຂຶ້ນອີກ. ມາໃຫ້ຈີກອີກຫວາ? ໂອ້ ຊູມເພິ່ນບໍ? ສຸກແລ້ວ. ໃສ່ມືງົມ. ລະວັງ ມັນຄືຫຼາຍແທ້. ມີສາມຕອນພຸ້ນນະ. ໃຫຍ່ແທ້. ໃຫຍ່ແລ້ວມັນຈັ່ງແຊບ. ຝາກກົດໄລ ກົດແຊ ກົດຕິດຕາມເດີຈ້ະ ພາເລາະພາກິນ. ຍາມນີ້ເລາະບໍ່ໄດ້ ກໍເລີຍພາແຕ່ກິນ. ຊ່ວງນີ້ເພິ່ນບໍ່ໃຫ້ເລາະໄປໃສ ໃຫ້ຢູ່ແຕ່ເຮືອນ ເຮົາກໍຕ້ອງຢູ່ເຮືອນ ກິນກັບນອນ. ຝາກກົດໄລກົດແຊໜ່ອຍເດີ. ໄປແລ້ວ ບາຍບາຍ. ຂອບຄຸນຫຼາຍໆ. ຜູ້ບ່າວກໍບໍ່ເວົ້າຫຍັງ.